ພະຄຣິສຕະທຳຄຳພີພາກພະສັນຍາໃໝ່ ພະທຳ 1 ໂກລິນໂທ ບົດທີ 9 ຂໍ້ທີ 1 ເຖິງຂໍ້ທີ 27 ໄດ້ຊົງກ່າວໄວ້ວ່າດັ່ງນີ້: ສິດຂອງອັກຄະສາວົກ. ເຮົາບໍ່ໄດ້ມີເສລີພາບຫຼື? ເຮົາບໍ່ໄດ້ເປັນອັກຄະສາວົກຫຼື? ເຮົາບໍ່ໄດ້ເຫັນພະເຢຊູອົງພະຜູ້ເປັນເຈົ້າຂອງເຮົາທັງຫຼາຍຫຼື? ເຈົ້າທັງຫຼາຍບໍ່ເປັນຜົນງານຂອງເຮົາໃນອົງພະຜູ້ເປັນເຈົ້າຫຼື? ຖ້າເຮົາບໍ່ໄດ້ເປັນອັກຄະສາວົກໃນສາຍຕາຂອງຄົນອື່ນ, ເຮົາກໍເປັນອັກຄະສາວົກໃນສາຍຕາຂອງເຈົ້າທັງຫຼາຍແທ້. ເພາະວ່າເຈົ້າທັງຫຼາຍຄືກາປະຈຳຕຳແໜ່ງອັກຄະສາວົກຂອງເຮົາໃນອົງພະຜູ້ເປັນເຈົ້າ. ຖ້າຜູ້ໃດສອບສວນເຮົາ, ເຮົາກໍຈະແກ້ຕົວວ່າ ເຮົາບໍ່ມີສິດທີ່ຈະກິນ ແລະ ດື່ມຫຼື? ເຮົາບໍ່ມີສິດຫຼືທີ່ຈະພາເມຍທີ່ເປັນຄຣິສຕຽນໄປມາດ້ວຍກັນ ເໝືອນຢ່າງອັກຄະສາວົກຄົນອື່ນ ແລະ ເໝືອນຢ່າງພວກນ້ອງຂອງອົງພະຜູ້ເປັນເຈົ້າ ແລະ ເໝືອນຢ່າງເກຟານັ້ນ? ຈຳເພາະແຕ່ເຮົາກັບບາຣະນາບາເທົ່ານັ້ນຫຼື ທີ່ບໍ່ມີສິດຈະເລີກເຮັດການຫາລ້ຽງຊີບນັ້ນ? ແມ່ນໃຜທີ່ຮັບໃຊ້ເປັນທະຫານຕ້ອງກິນອາຫານຂອງຕົນເອງ. ຜູ້ໃດທີ່ເຮັດສວນອະງຸ່ນແລ້ວບໍ່ໄດ້ກິນຜົນຈາກສວນນັ້ນ ຫຼື ຜູ້ໃດທີ່ລ້ຽງສັດແລ້ວບໍ່ໄດ້ກິນນ້ຳນົມຈາກຝູງສັດນັ້ນ? ເຮົາກ່າວຢ່າງນີ້ຕາມທຳນຽມຂອງມະນຸດຫຼື? ພະບັນຍັດບໍ່ໄດ້ກ່າວຢ່າງນີ້ເໝືອນກັນຫຼື? ເພາະມີຄຳຂຽນໄວ້ແລ້ວໃນບັນຍັດຂອງໂມເຊວ່າ, ຢ່າເອົາກະສອບໃສ່ສົບງົວເມື່ອມັນຢຽບເຂົ້າຢູ່. ພະເຈົ້າຊົງເປັນຫ່ວງພະໄທນຳງົວນັ້ນຫຼື? ພະອົງບໍ່ໄດ້ຊົງກ່າວເພື່ອປະໂຫຍດຂອງເຮົາທັງຫຼາຍໂດຍຈຳເພາະດອກຫຼື? ແທ້ຈິງຂໍ້ຄວາມນັ້ນຂຽນໄວ້ເພື່ອປະໂຫຍດຂອງພວກເຮົາ, ດ້ວຍວ່າຄົນທີ່ໄຖນາກໍຄວນໄຖດ້ວຍຄວາມຫວັງໃຈ ແລະ ຄົນທີ່ຟາດເຂົ້າກໍຄວນຟາດດ້ວຍຄວາມຫວັງຈະໄດ້ສ່ວນແບ່ງຂອງເຂົ້ານັ້ນ. ຖ້າພວກເຮົາໄດ້ຫວ່ານແນວປູກຝ່າຍວິນຍານໃຫ້ເຈົ້າທັງຫຼາຍ ຈະເປັນການຫຼາຍເກີນໄປຫຼື ທີ່ພວກເຮົາຈະກ່ຽວຂອງຝ່າຍເນື້ອກາຍຈາກພວກເຈົ້າ? ຖ້າຜູ້ອື່ນມີສິດທີ່ຈະໄດ້ຮັບປະໂຫຍດຈາກພວກເຈົ້າ, ພວກເຮົາບໍ່ມີສິດທີ່ຈະໄດ້ຮັບຫຼາຍກວ່ານັ້ນອີກຫຼື? ເຖິງປານນັ້ນ ພວກເຮົາກໍບໍ່ໄດ້ໃຊ້ສິດນັ້ນ, ແຕ່ໄດ້ຍອມອົດທົນເອົາທຸກສິ່ງ, ເພາະຢ້ານວ່າເຮົາຈະເປັນຜູ້ກໍ່ເຫດໃດເຫດໜຶ່ງຂຶ້ນຂັດຂວາງຂ່າວປະເສີດເລື່ອງພະຄຣິດ. ເຈົ້າທັງຫຼາຍບໍ່ຮູ້ຫຼືວ່າ ຄົນທີ່ປະຕິບັດໃນວິຫານກໍກິນຂອງຖວາຍໃນວິຫານນັ້ນ ແລະ ຄົນທີ່ປະຕິບັດແທ່ນບູຊາກໍຮັບສ່ວນແບ່ງຂອງເຄື່ອງບູຊານັ້ນ? ຢ່າງດຽວກັນ, ອົງພະຜູ້ເປັນເຈົ້າໄດ້ຊົງບັນຊາໄວ້ວ່າ ຄົນທີ່ປະກາດຂ່າວປະເສີດຄວນໄດ້ຮັບການລ້ຽງຊີບດ້ວຍຂ່າວປະເສີດນັ້ນ. ແຕ່ເຮົາບໍ່ໄດ້ໃຊ້ສິດເຫຼົ່ານີ້ຈັກຢ່າງ. ທີ່ເຮົາຂຽນເລື່ອງນີ້ກໍບໍ່ໃຊ່ເພື່ອຈະໃຫ້ເຂົາເຮັດຢ່າງນັ້ນແກ່ເຮົາ, ດ້ວຍວ່າເຮົາຍອມຕາຍເສຍກໍດີກວ່າທີ່ຈະຢ່າໃຫ້ຜູ້ໃດທຳລາຍເຫດແຫ່ງການອວດອ້າງຂອງເຮົາ. ເພາະການທີ່ເຮົາປະກາດຂ່າວປະເສີດນັ້ນ, ເຮົາບໍ່ມີເຫດທີ່ຈະອວດອ້າງໄດ້, ເພາະຄວາມຈຳເປັນໄດ້ຕົກໃສ່ເຮົາ. ວິບັດຈະເກີດມີແກ່ເຮົາຖ້າເຮົາບໍ່ປະກາດຂ່າວປະເສີດ. ເພາະຖ້າເຮົາເຮັດການນັ້ນດ້ວຍໃຈສະໝັກ, ເຮົາກໍຈະໄດ້ບຳເໜັດ. ແຕ່ຖ້າເຮົາບໍ່ສະໝັກ, ກໍຍັງເປັນການທີ່ຊົງມອບໄວ້ໃຫ້ເຮົາເຮັດ. ແລ້ວບຳເໜັດຂອງເຮົາຄືອັນໃດ? ຄືເມື່ອເຮົາປະກາດຂ່າວປະເສີດນັ້ນ, ເຮົາບໍ່ໄດ້ຄິດຄ່າ ແລະ ບໍ່ໄດ້ໃຊ້ສິດຂອງເຮົາໃນຂ່າວປະເສີດນັ້ນຢ່າງຄົບຖ້ວນ. ເຖິງແມ່ນວ່າເຮົາບໍ່ໄດ້ຢູ່ໃນບັງຄັບຂອງຜູ້ໃດ, ເຮົາກໍຍັງຍອມຕົວເປັນຜູ້ຮັບໃຊ້ຂອງຄົນທັງປວງ ເພື່ອຈະໄດ້ນຳຄົນຈຳນວນຫຼວງຫຼາຍມາເປັນສິດ. ຕໍ່ຄົນຢິວເຮົາໄດ້ເຮັດເໝືອນຄົນຢິວ ເພື່ອຈະໄດ້ໃຈຄົນຢິວ. ຕໍ່ຄົນທີ່ຢູ່ໃຕ້ພະບັນຍັດ ເຮົາກໍເຮັດເໝືອນຄົນຢູ່ໃຕ້ພະບັນຍັດ, ເຖິງແມ່ນເຮົາເອງບໍ່ຢູ່ໃຕ້ພະບັນຍັດກໍດີ, ເພື່ອຈະໄດ້ໃຈຄົນທັງຫຼາຍທີ່ຢູ່ໃຕ້ພະບັນຍັດນັ້ນ. ຕໍ່ຄົນທີ່ຢູ່ນອກພະບັນຍັດ ເຮົາກໍເຮັດເໝືອນຄົນທີ່ຢູ່ນອກພະບັນຍັດ, ເຖິງແມ່ນເຮົາບໍ່ຢູ່ນອກພະບັນຍັດຂອງພະເຈົ້າກໍດີ, ແຕ່ເຮົາຢູ່ໃຕ້ພະບັນຍັດຂອງພະຄຣິດ ເພື່ອຈະໄດ້ໃຈຄົນທັງຫຼາຍທີ່ຢູ່ນອກພະບັນຍັດນັ້ນ. ຕໍ່ຄົນທີ່ອ່ອນແອ ເຮົາກໍເຮັດເໝືອນຄົນອ່ອນແອ ເພື່ອຈະໄດ້ໃຈຄົນອ່ອນແອ. ເຮົາຍອມເປັນຄົນທຸກຊະນິດ ເພາະເຫັນແກ່ຄົນທັງປວງ, ເພື່ອເຮົາຈະໄດ້ຊ່ວຍບາງຄົນໃຫ້ພົ້ນດ້ວຍທຸກວິທີທາງ. ເຮົາເຮັດຕາມສິ່ງເຫຼົ່ານີ້ ເພາະເຫັນແກ່ຂ່າວປະເສີດ, ເພື່ອເຮົາຈະໄດ້ມີສ່ວນໃນຂ່າວປະເສີດນັ້ນ. ເຈົ້າທັງຫຼາຍບໍ່ຮູ້ຫຼືວ່າ ຄົນເຫຼົ່ານັ້ນທີ່ແລ່ນແຂ່ງກັນກໍແລ່ນດ້ວຍກັນທຸກຄົນ, ແຕ່ຄົນທີ່ໄດ້ຮັບລາງວັນມີແຕ່ຄົນດຽວ? ເຫດສະນັ້ນ ຈົ່ງແລ່ນເພື່ອຊິງລາງວັນໃຫ້ໄດ້. ຝ່າຍນັກກິລາທຸກຄົນກໍເຄັ່ງຄັດໃນລະບຽບທຸກຢ່າງ. ເຂົາເຮັດຢ່າງນັ້ນກໍເພື່ອຈະໄດ້ພວງມາໄລທີ່ຫ່ຽວແຫ້ງໄປ, ແຕ່ເຮົາເຮັດເພື່ອຈະໄດ້ພວງມາໄລອັນບໍ່ຫ່ຽວແຫ້ງໄປ. ດ້ວຍເຫດນັ້ນເຮົາຈຶ່ງແລ່ນເສຍໂດຍມີເປົ້າໝາຍ. ເຮົາບໍ່ໄດ້ຕໍ່ສູ້ຢ່າງນັກມວຍທີ່ຊົກລົມ, ແຕ່ເຮົາກໍທຸບຕີຮ່າງກາຍຂອງເຮົາໃຫ້ມັນແຂງຢູ່ຄາມື, ເພາະຢ້ານວ່າເມື່ອເຮົາໄດ້ປະກາດແກ່ຄົນອື່ນແລ້ວ, ເຮົາເອງຈະຖືກຂ້າຊື່ອອກຈາກການແຂ່ງຂັນ.